ຮູ້ວ່າເຂົາເຮັດອີ່ຫຍັງ. The people who spiritual death, they did not know what they are doing. ເໝືອນດັ່ງກັບຄົນທີ່ຄຶງອົງພະເຢຊູຢູ່ທີ່ໄມ້ກາງແຂນ, ພວກເຂົາບໍ່ຮູ້ວ່າພວກເຂົາເຮັດຫຍັງ. As like the people who hung Jesus on the cross, kill him, they did not know what they are doing. ອັນນີ້ແຫຼະສະພາບຂອງຄົນທີ່ຕາຍຝ່າຍຈິດວິນຍານ ເປັນແບບນີ້. These are the people who spiritual death. ອາຈານບໍ່ຕ້ອງການຢາກເຫັນຜູ້ໃດຜູ້ໜຶ່ງໃນເຮົາຕາຍຝ່າຍຈິດວິນຍານ. I don't want to see any one of us in here with spiritual death. Let us pray. ພະເຈົ້າພະບິດາ, ພະອົງຊົງເປັນພະເຈົ້າທີ່ມີຄວາມຮັກ ແລະ ຄວາມເມດຕາ. Father, you are the love of God and God of mercy. ໂອ້ ພະບິດາເຈົ້າເອີຍ, ໂປດຊ່ວຍພວກລູກທຸກໆຄົນ, ຢ່າໃຫ້ພວກລູກໄດ້ຕາຍຝ່າຍຈິດວິນຍານ. Father, may you help all of us in here not to die in spiritual death. ຊ່ວຍພວກລູກທຸກຄົນໃຫ້ພົ້ນອອກຈາກຄວາມບາບດ້ວຍເຖີດ. Help us to get away from sin. ລູກຂອບພະຄຸນສຳລັບພະວິນຍານບໍລິສຸດຂອງພະອົງເຈົ້າ ຊົງໄດ້ສອນພວກລູກ, ບອກພວກລູກທຸກໆວັນ. ພະອົງຢາກເຫັນພວກລູກເປັນຄົນດີ, ມີສິນທຳ. Thank you for the Holy Spirit to teach all of us every day, every time, non-stop, because you want to see we are good people and righteous people. ອວຍພອນພວກລູກທຸກໆຄົນດ້ວຍເຖີດ. Bless to all of us in here. ພວກລູກຮ່ວມກັນພາວະນາອະທິຖານມາຍັງພະນາມຂອງອົງພະມະຫາເຢຊູຄຣິດເຈົ້າ. Amen. We pray together in your name, Jesus Christ, our Lord. Amen. ມື້ນີ້ອາຈານຈະແບ່ງປັນກ່ຽວກັບເລື່ອງບາບຄືຄວາມຕາຍ. ຟັງໃຫ້ດີໆ. Today I will share about sin is death. ອາຈານຈະເລີ່ມຢູ່ໃນພະຄຳພີໂຣມບົດທີ 5 ຂໍ້ທີ 12. I will begin in the book of Romans, chapter 5, verse 12. ດ້ວຍເຫດນັ້ນຄວາມບາບໄດ້ເຂົ້າມາໃນໂລກ ເພາະດ້ວຍມະນຸດຄົນດຽວ, ແລະ ຄວາມຕາຍກໍໄດ້ເກີດມາຍ້ອນຄວາມຜິດບາບນັ້ນ. ຢ່າງນັ້ນແຫຼະ ຄວາມຕາຍຈຶ່ງລາມໄປເຖິງມະນຸດທຸກຄົນ, ເພາະວ່າທຸກຄົນໄດ້ເຮັດບາບແລ້ວ. Romans 5 verse 12. Sin came into the world through one man, and his sin brought death with it. As a result, death has spread to the whole human race because everyone has sinned. ພໍ່ແມ່ພີ່ນ້ອງທີ່ຮັກ, ພະຄຳພີໄດ້ກ່າວ ຄວາມບາບເຂົ້າມາໃນໂລກນີ້ຍ້ອນຊາຍຄົນດຽວ. ຊາຍຄົນນັ້ນຄືອາດາມ ຜູ້ທີ່ເຈົ້າສ້າງລາວຂຶ້ນມາ. My beloved, the Bible mentions about sin came into the world through one man. His name Adam. God create him. ເປັນຫຍັງພະເຈົ້າຈຶ່ງຮ້ອງອາດາມວ່າເປັນຄົນບາບ? ຟັງຄັກໆຂໍ້ນີ້ພີ່ນ້ອງ. Why God call Adam he is a sinner? ເພາະວ່າອາດາມໄດ້ຍິນໄດ້ຟັງພະຄຳຂອງພະເຈົ້າແລ້ວ ບໍ່ປະຕິບັດຕາມ. ນີ້ແຫຼະບາບ. Because Adam, he has heard the voice of God and God's teaching and the word of God, but he did not obey. That's what sins come from. He ignored. He did not follow the word of God. That's what God called him, Adam, you are a sinner. ພະເຈົ້າບອກອາດາມວ່າຈັ່ງໃດພີ່ນ້ອງ ຈື່ບໍ່? ເພິ່ນບອກວ່າ ຢ່າກິນໝາກໄມ້ໃນຕົ້ນກາງສວນນີ້ເດີ. The Lord God told Adam not to eat the fruit in the middle of the garden. ແຕ່ອາດາມບໍ່ຟັງ. ອາດາມກິນໝາກໄມ້ຕົ້ນທີ່ພະເຈົ້າບອກບໍ່ໃຫ້ກິນ. But Adam, he did not obey. He ate the fruit in the middle of the tree that God didn't want him to eat, right? ເພາະວ່າຫຍັງ ເຮັດຫຍັງ? ເປັນຫຍັງເຈົ້າຈະກິນ? ເພາະລາວຟັງຄວາມມານ ລາວຟັງຄວາມຊາຕານ. Why he eat that fruit?